ດຍສະບາຍດີ, ຄລິບນີ້ຈະມາອະທິບາຍວິທີໃນການຍົກເລີກສິນຄ້າເນາະ. ສົມມຸດລູກຄ້າເອັຟແລ້ວບໍ່ຢາກໄດ້ເນາະ, ເຮົາຕ້ອງການຍົກເລີກ ຫຼືລູກຄ້າເອັຟແລ້ວບໍ່ຈ່າຍເງິນ, ເຮົາຕ້ອງການຍົກເລີກເນາະ. ເຊິ່ງວິທີຍົກເລີກນີ້ ມັນຈະມີຢູ່ສອງບ່ອນເນາະ, ກໍຄືຢູ່ໜ້າຂາຍເນາະ ກັບໂຕເຊັກຍອດເນາະ. ໂຕໜ້າຂາຍນີ້ເຮົາສາມາດມາເບິ່ງເນາະ, ເຮົາຕ້ອງການຍົກເລີກສິນຄ້າ ຫຼືວ່າລູກເນາະ ໃຫ້ເຮົາເນາະ, ສົມມຸດເຮົາຕິກໃສ່ F1 ນີ້, ຖ້າລູກຄ້າຄົນນີ້ເອັຟມາບໍ່ຕ້ອງການເນາະ, ຕ້ອງການແຈ້ງມາວ່າບໍ່ຕ້ອງການເຄື່ອງແລ້ວ, ຕ້ອງການຍົກເລີກຊີ້ນະ, ໃຫ້ເຮົາມາຕິກໃສ່ໂຕນີ້ ແລ້ວກະກົດໂຕຖັງຂີ້ເຫຍື້ອນີ້ເລີຍເນາະ. ກົດຖັງຂີ້ເຫຍື້ອປຶບເນາະ, ສັງເກດເນາະ, ມັນຈະຂຶ້ນຈຳນວນຂຶ້ນມາໃຫ້ອັນລະຫັດ F1 ຄືເກົ່າເນາະ, ແລ້ວກະຍົກເລີກເນາະ. ພຽງເທົ່ານີ້ເນາະ, ຈະເປັນການຍົກເລີກສິນຄ້າຢູ່ໜ້າຂາຍເນາະ. ສົມມຸດເຮົາຢາກເອົາໂຕນີ້ ເຮົາກໍກົດຍົກເລີກຊີ້ນະ, ມັນກໍຈະເປັນການຍົກເລີກໜ້າຂາຍແລ້ວ. ແຕ່ວ່າຖ້າຫາກສົມມຸດເຮົາຕ້ອງການຍົກເລີກລະຫັດໂຕນີ້ຢູ່ໜ້າເຊັກຍອດເນາະ ຫຼືວ່າຍົກເລີກສິນຄ້າເນາະ, ໃຫ້ເຮົາມາຕິກໂຕເຊັກຍອດນີ້ ແລ້ວໃຫ້ເຮົາກົດເຂົ້າຊື່ລູກຄ້ານີ້ເນາະ, ເຂົ້າຊື່ລູກຄ້ານີ້ປຶບເນາະ, ມັນຈະເດ້ງຂຶ້ນມາໜ້າໃໝ່ຕ່າງຫາກໂຕນີ້. ໂຕນີ້ຈະເປັນການຍົກເລີກລະຫັດສິນຄ້າໃຫ້ລູກຄ້າທີລະລາຍການ, ແມ່ນໃຫ້ເຮົາມາກົດລົບຢູ່ນີ້ເນາະ, ກົດລົບຢູ່ນີ້. ຖ້າລູກຄ້າຍັງຕ້ອງການລະຫັດໂຕ A1 ນີ້ M2 ຢູ່ເນາະ, ຕ້ອງການຍົກເລີກແຕ່ M4 ຊີ້ນະ, ເຮົາກໍຕິກລົບຢູ່ໂຕນີ້ເນາະ, ແລ້ວກໍໂຕ M4 ໂຕນີ້ເນາະ, ອັນໃດທີ່ເຮົາຕ້ອງການເນາະ, ກົດໂຕນີ້ ມັນຈະເປັນການຍົກເລີກເນາະ. ແຕ່ຖ້າຫາກວ່າລູກຄ້າຕ້ອງການຍົກເລີກສິນຄ້າທຸກລາຍການເລີຍຊີ້ນະ, ຍົກເລີກບິນນີ້ ອອເດີໂຕນີ້ເລີຍເນາະ, ໃຫ້ເຮົາມາໂຕນີ້ເນາະ, ເລື່ອນລົງຢູ່ລຸ່ມເນາະ, ສັງເກດມັນຈະມີປຸ່ມຍົກເລີກໂຕນີ້, ເຮົາກໍສາມາດກົດຍົກເລີກໂຕນີ້ເລີຍເນາະ. ກົດຍົກເລີກໄປເນາະ, ມັນຈະເປັນການຍົກເລີກສິນຄ້າທັງໝົດເລີຍເນາະ, ຢູ່ນີ້ມັນກໍຈະຫາຍໄປ.